ໝູ່ກອງສູ່ທຸກຄົນ ແລ້ວກະອ້າຍນ້ອງເຮົາທຸກຄົນ. ມື້ນີ້ເຮົາຊິມາເບິ່ງຕາດຜາສ້ວມ ເຮົາມາແລ່ນມາເບິ່ງວ່າມັນມີໝ່ອງໃດເປັນຕາເບິ່ງ ໝ່ອງໃດເປັນຕາເລາະ. ສຳລັບຜູ້ໃດທີ່ບໍ່ເຄີຍມາກໍລອງມາເບິ່ງເນາະ. ມື້ນີ້ກະຊິເປັນຈັ່ງໃດກໍໄປເບິ່ງນຳກັນວ່າມັນຊິເປັນງາມສ່ຳໃດ. ໄປເບິ່ງນຳກັນເລີຍເນາະ. ເນາະ ນີ້ກໍຄືຕາດຂອງຜາສ້ວມ. ສຳລັບຜູ້ໃດທີ່ບໍ່ເຄີຍເຫັນກໍລອງມາຫຼິ້ນ ລອງມາເບິ່ງເບິ່ງເນາະ. ຜູ້ໃດມີເວລາວ່າງໆ ເພາະວ່າໃນເທດສະການປີໃໝ່ ຫຼືວ່າເທດສະການໃກ້ສົງການ ລອງມາເບິ່ງ ມັນຊິເປັນຈັ່ງໃດ ມ່ວນແນ່ນອນ. ເນາະ ຫຼັງຈາກທີ່ເບິ່ງມາແລ້ວ ຜ່ານມາແລ້ວ ສັງເກດເຫັນວ່າເຂົາສ້າງຂົວໃໝ່ ແລະກະເຂົາໄດ້ບູລະນະສ້າງໃໝ່ ແຕ່ບໍ່ທັນສຳເລັດ. ຂົວຖືກລົມ ຖືກນ້ຳຖ້ວມ ຂົວຂາດ ແຕ່ວ່າເຂົາຊິບູລະນະໃໝ່. ຜູ້ໃດທີ່ບໍ່ເຄີຍເຫັນກະຊິລອງມາເບິ່ງ ເຂົາເຮັດໃໝ່. ຍິ້ມແດ່ເວີຍ ຍິ້ມແດ່. ແจ๋ວມາກຄັບ ແจ๋ວເວີຍ ແจ๋ວ. ເຈົ້າເຮັດຫຍັງເຈົ້າ? ບໍ່ໄດ້ເຮັດຫຍັງ ກໍມາແອບຖ່າຍວິວທຳມະຊາດ. ແນວນີ້ຫຼາຍບໍ່ແຮງຂຶ້ນແນ່ນະເວີຍ. ເນາະ ນີ້ເນາະ ຫຼັງຈາກເຮົາຍ່າງມາແລ້ວກະມາຮອດຂົວ ຖືວ່າເຂົາເຮັດໂດຍສະເພາະສຳລັບລົດຈັກຂ້າມ ແລ້ວກະຄົນຂ້າມ ລົດໃຫຍ່ຂ້າມບໍ່ໄດ້ເນາະ ບໍ່ໃຫ້ເກີນ 200 ກິໂລ. ຂອງບໍ່ງາມນະ. ຂອງຕົວນີ້ງາມ. ເອີນະ ຂອງຕົວນີ້ ບັນທຶກວິດີໂອຢູ່ບໍ່ນີ້? ເອົາ ບັນທຶກແຫຼະ. ນີ້ຣີວິວຄົວໃໝ່ ນີ້ຄົວໃໝ່ ຢ່າບໍ່ລອງຈັກເທື່ອ. ເອົາເນາະ ຣີວິວ. ເອົາ ມຶງບອກເຂົາຢູ່ບໍ່ວ່າມາຫຼິ້ນໃສ? ເຂົາຊິບໍ່ຮູ້ໄດ້ວ່າເຮົາມາຫຼິ້ນໃສ. ກໍວ່າເຮົາບອກວ່າຫຼິ້ນຕາດຜາສ້ວມນີ້ນະ. ຕາດຜາສ້ວມຢູ່ໃສເກາະ? ເຮົາບໍ່ຕ້ອງຈົບທ້າຍກັນນະ. ຈົບແລ້ວແຫຼະ ປິດຄລິບໄດ້ນີ້. ຮະ ປິດຄລິບຫວາ? ເນາະ ສຳລັບຜູ້ໃດທີ່ຢາກໄປຫຼິ້ນ ຜູ້ທີ່ມັກໄປທ່ຽວ ແຕ່ບໍ່ຮູ້ວ່າຊິໄປທ່ຽວໝ່ອງໃດ ວ່າມັນຊິງາມ ຫຼືບໍ່ງາມ ຫຼືອາດຊິບໍ່ເຄີຍໄປ ກໍລອງມາທ່ຽວເບິ່ງເນາະ. ນີ້ຢູ່ທີ່ຕາດຜາສ້ວມ ເມືອງປາກເຊ ແຂວງຈຳປາສັກ ຢູ່ທີ່ຫ້ວຍຈຳປີ ຕັດຫ້ວຍຈຳປີມາ ຮ້ານອາຫານຈຳປີມາຢູ່ນີ້ ທາງເຂົ້າບ້ານແງວ. ຜູ້ໃດຢາກຫຼິ້ນກະມາຫຼິ້ນ ກະລອງກົດໄລ້ ກົດຊັບສະໄຄຣບ ຫົວສີໄຄໃສ່ໃບມະກູດ ແລ້ວກະກົດກະຕາມໃຫ້ແດ່ເນາະ.